ດຽວນີ້ມັນເກີດເຫດການແບບນີ້ ພໍ່ແມ່ພີ່ນ້ອງ. ຖ້າຫາກວ່າມັນເປັນແບບນີ້ຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ, ຕໍ່ໄປອີກເດືອນໜຶ່ງສອງເດືອນນີ້ກໍຄື ຄູດອຍຕ້ອງໄດ້ພາລູກເມຍກິນແກບກິນຮຳຄືໝູ່ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ມາຢູ່ກັບຄູດອຍໃນເວລາຕອນຄ່ຳຕອນຄືນ ພໍ່ແມ່ພີ່ນ້ອງເອີຍເນາະ, ກໍຄື ໂອ້ໂທ້ ພໍ່ແມ່ພີ່ນ້ອງ ຄູດອຍມີຂ່າວ ກໍຄືຫຼາຍທີ່ສຸດໃນຊີວິດກໍວ່າແມ່ນ ພໍ່ແມ່ພີ່ນ້ອງເນາະ. ໂທ້ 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 ພໍ່ແມ່ພີ່ນ້ອງເນາະ, ກໍຄືຄືນມື້ວານ ພໍ່ແມ່ພີ່ນ້ອງເນາະ, ຄູດອຍນອນ ແລ້ວກະຄູດອຍກໍຕື່ນມາຕາມປົກກະຕິຫັ້ນແຫຼະ ໃນເວລາຕອນເຊົ້າ ພໍ່ແມ່ພີ່ນ້ອງ. ແລ້ວກະບັດນີ້ກໍຄືຕື່ນມາຕອນເຊົ້າ ຄູດອຍກໍເຂົ້າໄປເບິ່ງຢູທູບຫັ້ນແຫຼະເນາະ, ກໍຄືເຂົ້າໄປເບິ່ງຢູທູບ ກໍຄືປົກກະຕິຄືແຕ່ລະຄືນຜ່ານໆມາແຫຼະ ພໍ່ແມ່ພີ່ນ້ອງເນາະ, ກໍເຂົ້າໄປເບິ່ງຢູທູບ ເພື່ອທີ່ວ່າຈະເຂົ້າໄປເຊັກເບິ່ງ ກໍຄືຄອມເມັນທີ່ວ່າ FC ເພິ່ນຄອມເມັນມາ ຫຼືວ່າຜູ້ໃຫຍ່ໃຈບຸນເພິ່ນຄອມເມັນມານະ ພໍ່ແມ່ພີ່ນ້ອງເນາະ. ແລ້ວກະຄູດອຍກໍເຂົ້າໄປຢູທູບ ບັດນີ້ຄູດອຍກໍເລື່ອນໄປເລື່ອນມາ ເພາະວ່າຕອນທຳອິດຄູດອຍກໍບໍ່ໄດ້ສັງເກດ ພໍ່ແມ່ພີ່ນ້ອງເນາະ. ແລ້ວກະບັດໜຶ່ງຄູດອຍກໍເລື່ອນໄປເລື່ອນມາເບິ່ງຕອບຄອມເມັນທີ່ວ່າ FC ເພິ່ນຄອມເມັນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະບັດນີ້ເລື່ອນໄປເລື່ອນມາກໍຄື ຈຶ່ງເຫັນຄວາມຜິດປົກກະຕິຢູ່ໃນຊ່ອງຂອງຄູດອຍ ພໍ່ແມ່ພີ່ນ້ອງເນາະ. ກໍຄືປັດຈຸບັນນີ້ກໍຄືຊ່ອງຢູທູບຂອງຄູດອຍ ພໍ່ແມ່ພີ່ນ້ອງເນາະ, ກະບໍ່ຮູ້ວ່າມັນຈະເປັນໄປໃນແນວທາງແນວໃດ ພໍ່ແມ່ພີ່ນ້ອງເນາະ. ກໍຄືປັດຈຸບັນມັນເປັນແບບນີ້ ພໍ່ແມ່ພີ່ນ້ອງເອີຍ. ນີ້ ກໍຄືໂຕສ້າງລາຍໄດ້ ຫຼືວ່າໂຕດອນລາ ພໍ່ແມ່ພີ່ນ້ອງເນາະ. ປົກກະຕິມັນຈະມີໂຕ S ແລ້ວກະເປັນໂຕສີຂຽວຢູ່ທາງໜ້າບ່ອນນີ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າປັດຈຸບັນກໍຄືມັນຫາຍ. ຄູດອຍກໍບໍ່ຮູ້ວ່າແມ່ນມັນເປັນນຳລະບົບ ຫຼືວ່າທາງຢູທູບເພິ່ນຕັດການສ້າງລາຍໄດ້ຂອງຄູດອຍ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍກໍເຫັນຢູທູບເບີຫຼາຍຄົນຢູ່ ທີ່ວ່າຊ່ອງຂອງເພິ່ນຫັ້ນນະ ຕັດການສ້າງລາຍໄດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເພິ່ນໄດ້ຮັບອີເມວ ພໍ່ແມ່ພີ່ນ້ອງເນາະ, ເພິ່ນໄດ້ຮັບຈີເມວ. ແຕ່ວ່າຂອງຄູດອຍນີ້ມັນຖືກຢູ່ໃນກໍລະນີທີ່ວ່າແບບຢູ່ໆ ແລ້ວກະມັນຫາຍໄປເລີຍນະ ພໍ່ແມ່ພີ່ນ້ອງເນາະ. ກໍຄືຈີເມວຄູດອຍກໍໄປກວດເບິ່ງແລ້ວ ກໍບໍ່ໄດ້ມີຫຍັງສົ່ງມາ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ວ່າມັນເປັນນຳລະບົບ ຫຼືວ່າເພິ່ນຕັດການສ້າງລາຍໄດ້ຂອງຄູດອຍ ພໍ່ແມ່ພີ່ນ້ອງເນາະ. ຖືວ່າເປັນຂ່າວຮ້າຍຂ່າວໜຶ່ງ ພໍ່ແມ່ພີ່ນ້ອງ ສຳລັບຄູດອຍ. ຖ້າຫາກວ່າທາງຢູທູບເພິ່ນໄດ້ຕັດການສ້າງລາຍໄດ້ຂອງຄູດອຍນີ້ ກໍຄືຢາກຫຍຸ້ງຍາກສຸດ ພໍ່ແມ່ພີ່ນ້ອງເນາະ. ກະຄືພໍ່ແມ່ພີ່ນ້ອງໄດ້ຮູ້ນັ້ນແຫຼະ ກໍຄືຄູດອຍຫຼັງຈາກອອກຄູ ພໍ່ແມ່ພີ່ນ້ອງເນາະ, ເພາະວ່າຕອນນັ້ນຄູດອຍເປັນຄູມາ 8-9 ປີ ແຕ່ວ່າຕອນນີ້ກະບາງທ່ານກະໜ້າຈະຮູ້ ກະຄູດອຍກະເລົ່າຜ່ານຄລິບຫຼາຍເທື່ອແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກຄູດອຍເປັນຄູມາ 8-9 ປີ ແລ້ວກະບໍ່ມີເງິນເດືອນ ບໍ່ມີລາຍຮັບ ພໍ່ແມ່ພີ່ນ້ອງເນາະ, ຄູດອຍກໍເລີຍອອກມາທຳກ່ຽວກັບຢູທູບ ເນາະ ມາເປັນສາຍບຸນ ມາເປັນສະພານບຸນ ເພາະຖືວ່າມັນຈະມີລາຍຮັບໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ ເຖິງວ່າມັນບໍ່ຫຼາຍ ແຕ່ວ່າຢ່າງໜ້ອຍມັນກະເປັນລາຍຮັບ ພໍ່ແມ່ພີ່ນ້ອງເນາະ ຢ່າງໜ້ອຍມັນກະເປັນລາຍໄດ້ທີ່ວ່າຄູດອຍກະພໍຊື້ເຂົ້າໜອກ ຊື້ຂະໜົມແພມເພີດໃຫ້ລູກແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກໍຄືຫຼັງຈາກອອກມາເປັນຄູແລ້ວ ກໍຄືຕັ້ງໃຈມາທຳຄລິບ ມາທຳຢູທູບ ພໍ່ແມ່ພີ່ນ້ອງເນາະ ແລ້ວກໍມີລາຍໄດ້ເລັກໆນ້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍປັດຈຸບັນລາຍໄດ້ຫຼັກຂອງຄູດອຍກໍຍັງເປັນຢູທູບ ພໍ່ແມ່ພີ່ນ້ອງເນາະ ເພາະວ່າຄູດອຍນອກຈາກທຳຢູທູບ ກໍຄືຄູດອຍບໍ່ໄດ້ມີວຽກຫຍັງທີ່ວ່າຈະສ້າງລາຍຮັບ ກໍຄືອາໄສແຕ່ຢູທູບຢ່າງດຽວ. ເຖິງວ່າຊ່ວງນີ້ຄູດອຍບໍ່ໄດ້ລົງຄລິບເປັນປົກກະຕິ ແຕ່ວ່າຄູດອຍກໍບໍ່ໄດ້ຈະເລີກລາທີ່ວ່າຈະທຳຢູທູບ ບໍ່ໄດ້ມີແນວຄິດທີ່ວ່າຈະເລີກຖ່າຍຄລິບ ພໍ່ແມ່ພີ່ນ້ອງເນາະ ເພາະວ່າມັນເປັນລາຍໄດ້ທາງດຽວຂອງຄູດອຍ ແລ້ວກໍຄູດອຍກໍມັກດ້ານນີ້ແດ່ນະ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ຖ້າຫາກວ່າເພິ່ນຕັດການສ້າງລາຍໄດ້ຂອງຄູດອຍ ກໍຄືຫຍຸ້ງສຸດ ພໍ່ແມ່ພີ່ນ້ອງເນາະ ເພາະວ່າຄູດອຍກໍບໍ່ຮູ້ວ່າຈະໄປຫາລາຍໄດ້ຈາກຫຍັງຕື່ມຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືຢູ່ແຖວບ້ານເຮົານີ້ ເພິ່ນມີດິນມີດອນ ເພິ່ນຍັງປູກສວນຢາງພາລາ ເພິ່ນກຣີດຢາງໄດ້ເງິນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍບໍ່ມີດິນ ກໍອາໄສແຕ່ການທຳຄລິບນີ້ ເພື່ອທີ່ວ່າຈະຫາລາຍໄດ້ລ້ຽງຄອບຄົວນະ. ເຖິງວ່າມັນບໍ່ຫຼາຍ ແຕ່ວ່າມັນກໍພໍຊື້ເກືອຊື້ແປ້ງນົວ ຄືຄູດອຍໄດ້ວ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຂອງຄົບຂອງກິນສ່ວນຫຼາຍກໍຫາຕາມທຳມະຊາດ ກະໂຕໃດທີ່ວ່າເຮົາຫາບໍ່ໄດ້ ເຮົາເຮັດບໍ່ໄດ້ ກໍຄືເຮົາກໍຈະຕ້ອງໄດ້ຊື້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າປັດຈຸບັນຖ້າຫາກວ່າຊ່ອງຂອງຄູດອຍຕັດລາຍໄດ້ ກະບໍ່ຮູ້ວ່າຈະເຮັດແມ່ນຫຍັງ ພໍ່ແມ່ພີ່ນ້ອງເນາະ ເພາະວ່າທາງຢູທູບເປັນລາຍໄດ້ດຽວທີ່ວ່າຄູດອຍມີໃນຕອນນີ້ ແລ້ວກະດຽວນີ້ມັນເກີດເຫດການແບບນີ້ ພໍ່ແມ່ພີ່ນ້ອງ. ຖ້າຫາກວ່າມັນເປັນແບບນີ້ຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ ຕໍ່ໄປອີກເດືອນໜຶ່ງສອງເດືອນນີ້ກໍຄືຄູດອຍຕ້ອງໄດ້ພາລູກເມຍກິນແກບກິນຮຳຄືໝູ່ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າບໍ່ມີລາຍຮັບແມ່ນຫຍັງທີ່ວ່າຈະເຂົ້າຄອບຄົວນະ ພໍ່ແມ່ພີ່ນ້ອງເອີຍ. ໂທ້ ກະຕອນນີ້ຄູດອຍກໍບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງເນາະ ເພາະວ່າກໍຄືມັນເປັນແບບນີ້ນີ້ແຫຼະ ແລ້ວກໍມີແຕ່ພາວະນາເນາະ ພາວະນາໃຫ້ມັນເປັນນຳລະບົບ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າເປັນຄືທີ່ວ່າຄູດອຍໄດ້ເຫັນຢູທູບເບີຫຼາຍໆທ່ານ ທີ່ວ່າເພິ່ນອອກມາຖ່າຍຄລິບ ແລ້ວກະເລົ່າແຈ້ງກ່ຽວກັບຊ່ອງຂອງເພິ່ນ ທີ່ວ່າຊ່ອງຂອງເພິ່ນກໍຄືຖືກຕັດການສ້າງລາຍໄດ້ ພໍ່ແມ່ພີ່ນ້ອງເນາະ. ແລ້ວກະຖ້າມັນເປັນແບບນັ້ນ ແລ້ວກະຄືມັນຍາກທີ່ວ່າມັນຈະໄດ້ຄືນຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າກ່ອນທີ່ວ່າເຮົາຈະທຳຢູທູບນີ້ກໍຄື ໂອ້ໂທ້ ມັນບໍ່ໄດ້ແມ່ນເລື່ອງງ່າຍໆ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍບໍ່ໄດ້ເປັນຄົນໂດ່ງ ບໍ່ໄດ້ເປັນຄົນດັງແມ່ນຫຍັງຫັ້ນນະເນາະ. ແລ້ວກະກວ່າທີ່ວ່າມັນຈະຜ່ານກົດ ກວ່າທີ່ວ່າມັນຈະສ້າງລາຍໄດ້ ກໍຄືຄູດອຍທຳຄລິບມາເປັນ 100 ຄລິບພຸ້ນ ມັນຈຶ່ງຈະຜ່ານຫັ້ນນະ ພໍ່ແມ່ພີ່ນ້ອງເນາະ. ມັນບໍ່ຄື ກໍຄືຄົນທີ່ດັງ ຄົນທີ່ມີຄົນຮູ້ຈັກຫຼາຍ ມາຕັ້ງ ແລ້ວກະຄລິບໜຶ່ງສອງຄລິບ ແລ້ວກະຜ່ານກົດ ແລ້ວກະມັນກະສາມາດສ້າງລາຍໄດ້ໄດ້ນະ ພໍ່ແມ່ພີ່ນ້ອງເນາະ. ກໍຄືໂຕນີ້ກ່ອນທີ່ວ່າຄູດອຍຈະຜ່ານກົດ ແລ້ວກະມັນສ້າງລາຍໄດ້ໄດ້ ກໍຄືມັນບໍ່ໄດ້ງ່າຍ ພໍ່ແມ່ພີ່ນ້ອງເນາະ. ສຳລັບຄູດອຍກໍຄືຕ້ອງໄດ້ຖ່າຍຄລິບເປັນ 100 200 ຄລິບພຸ້ນ ມັນຈຶ່ງຈະຜ່ານຫັ້ນນະເນາະ. ແຕ່ວ່າປັດຈຸບັນກໍຄືມັນເປັນແບບນີ້ ກໍບໍ່ຮູ້ວ່າມັນຈະເປັນແບບໃດຕໍ່ໄປຫັ້ນນະ. ຄູດອຍກໍມີແຕ່ພາວະນາ ບໍ່ຢາກໃຫ້ມັນເປັນຄືຊ່ອງຂອງຄົນອື່ນໆ ທີ່ວ່າອອກມາແຈ້ງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ມີແຕ່ພາວະນາຢາກໃຫ້ມັນເປັນນຳລະບົບ ພໍ່ແມ່ພີ່ນ້ອງເອີຍ. ເພາະວ່າຄູດອຍແຊັດໄປຫາບ່າວດຳ ຂອງບ່າວດຳກະຍັງຂຽວ ພໍ່ແມ່ພີ່ນ້ອງເນາະ ກະຄືຍັງມີໂຕໂດລາ ໂຕ S ຫັ້ນນະ ຢູ່ຄືເກົ່າ. ແຕ່ວ່າຂອງຄູດອຍກະຄືມັນຫາຍ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະຄືອຸກໃຈສຸດ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຢ້ານມັນຖືກຕັດການສ້າງລາຍໄດ້ເນາະ ກະຄືຄູດອຍໄດ້ວ່ານັ້ນແຫຼະ ຖ້າວ່າມັນຕັດການສ້າງລາຍໄດ້ນີ້ ກະຄືຕໍ່ໄປນີ້ຄູດອຍກະຊິບໍ່ມີລາຍຮັບຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍອອກຈາກຄູເພື່ອທີ່ວ່າຈະມາທຳຢູທູບເປັນຫຼັກເປັນຖານ ແລ້ວກະອາໄສລາຍໄດ້ຈາກຢູທູບເປັນຫຼັກ ແຕ່ມາຈຸບັນກະຄືມັນເປັນແບບນີ້ ພໍ່ແມ່ພີ່ນ້ອງເນາະ. ໂທ້ ເວົ້າລະອຸກໃຈ ພໍ່ແມ່ພີ່ນ້ອງເອີຍ. ກະຄືນອນບໍ່ຫຼັບເລີຍສອງຄືນນີ້ ຄິດນຳຊ່ອງຢູທູບ. ກະຄືຢູ່ຊົ່ວໂມງໜຶ່ງ 2 ຊົ່ວໂມງ ຫຼືວ່າ 4-5 ນາທີ ຄູດອຍກະເຂົ້າໄປເບິ່ງ ເຊັກເບິ່ງ ກະຍັງຄືເກົ່າ. ຢູ່ 4-5 ນາທີ ຄູດອຍກະເຂົ້າໄປເຊັກເບິ່ງ ກະຍັງຄືເກົ່າຢູ່ ພໍ່ແມ່ພີ່ນ້ອງເນາະ. ອຸກໃຈ ພໍ່ແມ່ພີ່ນ້ອງເອີຍ. ເສັ້ນທາງດຽວທີ່ວ່າຫາລາຍໄດ້ມາເປັນແບບນີ້. ຖ້າຫາກວ່າມັນຕັດການສ້າງລາຍໄດ້ ຄູດອຍກະບໍ່ຮູ້ວ່າຄູດອຍຍັງຈະໄດ້ເຮັດຄລິບອີກຫຼືບໍ່ນະ ພໍ່ແມ່ພີ່ນ້ອງເນາະ. ອຸກໃຈອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ດຽວນີ້ມີແຕ່ລໍຖ້າວ່າມັນຈະເປັນຈັ່ງໃດເນາະ. ກະຄືຄູດອຍຢາກໄປຖ່າຍຄລິບ ແຕ່ມັນກະຍັງຄາ ພໍ່ແມ່ພີ່ນ້ອງເນາະ. ເພາະວ່າຕັ້ງແຕ່ຄູດອຍມາຢູ່ບ້ານ ກະຄືຄູດອຍກະບໍ່ໄດ້ລົງຄລິບເປັນປົກກະຕິ ພໍ່ແມ່ພີ່ນ້ອງເອີຍ. ກະສາເຫດກະມາຫຼາຍສິ່ງຫຼາຍຢ່າງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ທີ່ວ່າບໍ່ອຳນວຍຄວາມສະດວກ ທີ່ວ່າຈະໃຫ້ຄູດອຍໄປຖ່າຍຄລິບແບບຕໍ່ເນື່ອງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າ FC ຄົນໃດທີ່ວ່າໄດ້ຕິດຕາມຄູດອຍມາແຕ່ດົນຫັ້ນນະເນາະ ກະໜ້າຈະຮູ້ກ່ຽວກັບເຫດຜົນທີ່ວ່າຄູດອຍບໍ່ໄດ້ໄປຖ່າຍຄລິບຊ່ວງນີ້ຫັ້ນນະເນາະ. ກະສ່ວນຫຼາຍກະເປັນການເດີນທາງນັ້ນແຫຼະ. ດຽວນີ້ກະຍັງມາເຈີບັນຫາແບບນີ້ຕື່ມຫັ້ນນະ. ກະບໍ່ຮູ້ວ່າຖ້າມັນເປັນແບບນີ້ແທ້ ກະບໍ່ຮູ້ວ່າຈະໄດ້ແກ້ໄຂແນວໃດຫັ້ນນະ ພໍ່ແມ່ພີ່ນ້ອງເອີຍ. ໂທ້ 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 ອຸກໃຈແຮງ ພໍ່ແມ່ພີ່ນ້ອງເອີຍ. ໂອເຄເນາະ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ກະມາພົບມາພໍ້ມາอู้ມາລົມກ່ຽວກັບຊ່ອງຢູທູບຂອງຄູດອຍນີ້ແຫຼະ ກະຄືຄູດອຍໄດ້ແຈ້ງກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ນັ້ນແຫຼະ ກະຄືດຽວນີ້ຊ່ອງຂອງຄູດອຍນີ້ກະຄືໂຕທີ່ວ່າມັນສ້າງລາຍໄດ້ກະຄືມັນຫາຍ ບໍ່ຮູ້ວ່າເພິ່ນຕັດການສ້າງລາຍໄດ້ຂອງຄູດອຍຫຼືບໍ່ ຫຼືວ່າມັນເປັນນຳລະບົບຫຼືບໍ່ນະເນາະ. ຖ້າຫາກວ່າມັນເປັນນຳລະບົບຂອງຄົນອື່ນກໍໜ້າຈະເປັນຄືຂອງຄູດອຍຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍກໍໄດ້ ລົມນຳກຸ່ມ ພໍ່ແມ່ພີ່ນ້ອງເອີຍເນາະ ກໍຄືຂອງຄູດອຍກັບຂອງບ່າວລີ ພໍ່ແມ່ພີ່ນ້ອງເອີຍ. ກໍຄືໂຕນີ້ມັນຫາຍ ໂຕທີ່ວ່າສ້າງລາຍໄດ້ມັນຫາຍ ແຕ່ວ່າຂອງດຳບ່າວລາວກະຍັງຢູ່ຄືເກົ່າ ບໍ່ເປັນຫຍັງເນາະ ກະມີແຕ່ລໍຖ້າເນາະ. ຖ້າຫາກວ່າມັນເປັນນຳລະບົບ ກະເຮົາຈະລໍຖ້າເບິ່ງໃນໄລຍະ 4-5 ມື້ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າເພິ່ນຕັດການສ້າງລາຍໄດ້ຂອງຄູດອຍ ກໍຈະໄດ້ເຊັດນ້ຳຕາຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເສຍໃຈແຮງ ພໍ່ແມ່ພີ່ນ້ອງເອີຍ ເພາະວ່າຄູດອຍຕັ້ງໃຈທຳ ຕັ້ງໃຈເຮັດກ່ຽວກັບຢູທູບນີ້ ແລ້ວກະມັນກະສາມາດໃຫ້ຄູດອຍມີລາຍໄດ້ຕື່ມຫັ້ນນະ ກໍຄືຄູດອຍໄດ້ວ່າແຕ່ລະເດືອນມັນກະບໍ່ໄດ້ຫຼາຍ ແຕ່ວ່າມັນກະພໍຊື້ເກືອຊື້ແປ້ງນົວຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຖ້າມັນເປັນແບບນີ້ກໍຄືກຽມເຊັດນ້ຳຕາ ພໍ່ແມ່ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ເນາະ. ສຸດທ້າຍຄູດອຍກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ກໍມີແຕ່ຄຳຂໍຂອບອົກຂອບໃຈ ແລ້ວກໍ FC ໝົດທຸກຄົນທີ່ວ່າໃຫ້ກຳລັງໃຈຄູດອຍຕະຫຼອດມາ ແລ້ວກໍຊັບພອດຄູດອຍເນາະ ບໍ່ວ່າຈະເປັນທາງດ້ານວັດຖຸເນາະ ກໍຄືຜ່ານມາກະມີຜູ້ໃຈບຸນ ແລ້ວກະ FC ຝາກເຄື່ອງຝາກຂອງ ເປັນເສື້ອຜ້າ ເປັນເງິນເປັນຄຳ ທີ່ວ່າມາແປງຫໍແປງເຮືອນ ຫຼືວ່າຈະເປັນ FC ທີ່ວ່າຕິດຕາມ ແລ້ວກະຄອມເມັນຢູ່ໃນຊ່ອງຄູດອຍ ແລ້ວກະຊັບພອດຄູດອຍດ້ວຍການເບິ່ງຄລິບ ແລ້ວກະບໍ່ຂ້າມໂຄສະນາໃນຊ່ອງຂອງຄູດອຍເນາະ. ກະມີແຕ່ຄຳຂໍຂອບອົກຂອບໃຈ ແລ້ວກະມີແຕ່ຄຳອວຍພອນໃຫ້ໝົດທຸກທ່ານເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ບໍ່ວ່າຈະຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ມີແຕ່ຄວາມສຳເລັດ ຄວາມກ້າວໜ້າເນາະ. ສິ່ງທີ່ສຳຄັນກະຂໍໃຫ້ອາຍຸຍືນຍາວ ຢູ່ຮອດເປັນ 100 ປີ ເປັນ 1000 ປີເນາະ ສາທຸ. ໂອເຄ ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ຖ້າວ່າເປັນແນວໃດແລ້ວກະຄູດອຍຄ່ອຍມາອັບເດດ ມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ອີກເທື່ອໜຶ່ງເນາະ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.